ຝົນຕົກແລ້ວ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະພານ້ອງບົວພາໄປຈອບເບິ່ງໄຮ່ເບິ່ງສວນນີ້ແຫຼະ ຊິເຂົ້າໄປນອນໄຮ່. ເສັ້ນທາງໄປໄຮ່ກໍມີແຕ່ຂຶ້ນຄອຍພີ່ນ້ອງເອີຍ. ຄອຍໂຕນີ້ປະມານ 400 ເມັດ ຄວາມຍາວ. ເຕັມທີ່ຂະໜາດ. ໂຕ ນົກກໍຮ້ອງມ່ວນຄັກມ່ວນແທ້. ໂອ້ຍ ເສັ້ນທາງເຂົ້າໄຮ່ກໍທາງໃໝ່ໆ ມື້ຊືນນີ້ແຫຼະ ຊ່ວງລະດູຝົນ ພໍດີຮອດໄຮ່ແລ້ວ. ອັນນີ້ຈະແມ່ນໄຮ່ລຸງ ຢູ່ຝັ່ງນີ້ ໄຮ່ຂອງເຮົານີ້ຢູ່ຝັ່ງນັ້ນ. ຕົວນີ້ຈະແມ່ນກະຕູບລຸງ ເຕັມແຕ່ຍອດມະເຂືອຂຶ້ນໃສ່ຫຼັງຄາ. ອ້າວ ໝາກແຕງຢູ່ຫຼັງຄາກະຕູບຫ່ຽວເບິດ. ແນມເຫັນແລ້ວ. ໂອ້ 2 ທິດແລ້ວບໍ່ໄດ້ເຂົ້າໄຮ່. ນີ້ ສາລີກໍໃກ້ຈະເບິດແລ້ວ. ນ້ອງບົວພາເພິ່ນໄປເອົາ ຍັງບໍ່ຫຼາຍ. ນ້ຳເຮົາຕອງໄວ້ກໍເຕັມກະຄຸ. ພໍດີຮອດໄຮ່ປຶບ ນ້ອງບົວພາເພິ່ນໄປຢາມເບິ່ງກັບ ລາວໃສ່ໄວ້ມື້ນັ້ນ. ມື້ນີ້ນີ້ຈັກຝົນຊິຕົກຫຼືບໍ່ ມືດຄຶ້ມເລີຍ. ຄັນວ່າຕົກນີ້ຕົກຕອນແລງແນ່ນອນ. ຖືກຢູ່ບໍ່? ຖືກແຕ່ຫາງ. ໃຊ່ ໜູກໍສະຫຼາດ. ແນວໃດ ເຈົ້າຫາງກັບນີ້ ຖືກແຕ່ຫາງໜູ. ບໍ່ໝານ ບໍ່ໝານແລ້ວນີ້ ພຸ້ນ. ເອົາ ຈັກໜ້ອຍໄປຕົ້ມກິນຫາງມັນ. ເຄັມ. ພັກຜ່ອນໜ້ອຍໜຶ່ງ ຊິໄປຂາຍຫຍ້າລອບສອງອີກ. ຊ່ວງນີ້ກໍໃກ້ຝົນຈະຕົກແລ້ວ. ຝົນຕົກແລ້ວ. ໄປໆ ເມືອເຮົາ ຝົນຕົກແລ້ວ. ພໍດີຝົນຕົກ ພໍດີ 4 ໂມງແລງ. ປາ ຝົນຕົກແລ້ວພໍ່ແມ່ພີ່ນ້ອງເອີຍ. ທາງພູໂຕນັ້ນກໍມືດຄຶ້ມ. ມືດຕຶບ. ພໍດີ 4 ໂມງ ພໍດີຝົນຕົກ. ຊິເລີກເມືອນີ້ແຫຼະ. ຝົນຕົກແລ້ວ. ຊ່ວງນີ້ກໍ 5 ໂມງ ເມື່ອກີ້ເຮົາແລ່ນເມືອ ຫຼີຝົນຕົກນີ້ແຫຼະ. ເອົາສາລີສອງສາມຫົວພໍ ແລ້ວກໍຊິໄປເລາະເອົາອັນນັ້ນອີກ ຍອດຜັກທອງ. ພໍແລ້ວ ພໍແລ້ວ ສາລີ. ເອົາດອກມັນຈັ່ງແຊບ ເອົາຍອດມັນ. ຊ່ວງນີ້ກໍປະມານ 6 ໂມງ. ບັນຍາກາດຢູ່ໃນໄຮ່ໃນສວນນີ້ ເຢັນຄັກ ແລ້ວກະມ່ວນ ພໍ່ແມ່ພີ່ນ້ອງເອີຍ. ມ່ວນສຳລັບເຮົານີ້ແຫຼະ ແຕ່ຄົນອື່ນເຮົາບໍ່ຮູ້ພີ່ນ້ອງເອີຍ. ຍັງບໍ່ທັນແຕ່ງຢູ່ແຕ່ງກິນ ຍັງບໍ່ທັນໄດ້ຂອງກິນ. ເຂົ້າກະເຮົາມານອນໄຮ່ມື້ນີ້ກະບໍ່ໄດ້ຫຸງເຂົ້າ ເພາະວ່າມັນຍັງເຫຼືອເຂົ້າຕອນທ່ຽງ ຍັງຊິໄດ້ລໍຖ້າອັນຫາຂອງກິນ ຊິຫາເຍືອງເບິ່ງໜູຕອນຊິຄ່ຳໆ ຖ້າບໍ່ໄດ້ໜູກໍຈຳເປັນໄດ້ຕົ້ມຜັກມາກິນ. ອັນນີ້ຈະແມ່ນໄຮ່ໂລ່ງ ເຂົ້າກໍຂຽວດີຢູ່. ເຕັມແຕ່ອັນຍອດຜັກທອງ. ທາງນັ້ນຈະແມ່ນບ້ານເຮົາ ແລ້ວກະມີໄຮ່ຂອງຊາວບ້ານອີກຢູ່ແຖວລຸ່ມພຸ້ນ. ພໍ່ແມ່ພີ່ນ້ອງສັງເກດເບິ່ງຈາກໄຮ່ເຮົາໄປຫາບ້ານນີ້ປະມານຈັກຫຼັກ? ເຮົານີ້ວ່າປະມານ 3 ຫຼັກພຸ້ນ ບ້ານກະໄກເຕີບ. ໃກ້ຈະມືດແລ້ວ. ຊ່ວງນີ້ພໍດີ 8 ໂມງ ຍັງບໍ່ທັນກິນເຂົ້າ ຊິໄປຫາຂອງກິນ ໄປການເບິ່ງໜູນີ້ແຫຼະ ເຍືອງເບິ່ງໜູ ໄປເຮົາ ໄປເຍືອງເບິ່ງ ຊິເຫັນຢູ່ບໍ່ ຈັກໂຕຈັກໃດ. ໄປເຍືອງເບິ່ງສັດປ່າ. ບໍ່ເຫັນຊ້ຳ ໜູມັນສະຫຼາດ ເວລາເຮົາມານອນນີ້ມັນບໍ່ຂຶ້ນໃສ່ຕົ້ນສາລີ ຄັນເຮົາບໍ່ມານອນນີ້ ມາກັດຕົ້ນສາລີເບິດ ໝາກສາລີ. ເບິດ. ເບິ່ງຢູ່ລຸ່ມນີ້. ປ້າ ແຫ້ງແຖວລຸ່ມນີ້ແຫ້ງເບິດເລີຍ ບໍ່ເຫຼືອຈັກຕົ້ນ. ຄັນມັນໄດ້ຂຶ້ນໃສ່ຕົ້ນສາລີນີ້ ເຫັນແສງຕາຂອງມັນ. ນີ້ກໍເບິດ. ໄປຫາຢືນເບິ່ງໜູກໍບໍ່ເຫັນພໍໂຕຊະ. ຊ່ວງນີ້ກໍ 9 ໂມງແລ້ວ ຊິເມືອແຕ່ງກິນນີ້ແຫຼະ ຍັງບໍ່ທັນກິນ. ເຈົ້າເຫັນຢູ່ບໍ່? ບໍ່ເຫັນ. ຂ້ອຍກໍບໍ່ເຫັນພໍໂຕ ເຫັນແຕ່ມັນກິນສາລີເບິດ. ຢ້ານເຮົາໄປເດິກກິນ. ໄດ້ຫຍັງກິນມື້ນີ້? ຍອດຜັກທອງ. ມີແຕ່ຍອດຜັກ. ໝາກແຕງ. ເຮັດຂອງກິນບັດນີ້ ຫິວເຂົ້າແລ້ວ. ອາຫານຄືນນີ້ໂຕນີ້ແຫຼະ ຊິເຮັດອາຫານການກິນ ບໍ່ໄດ້ຫຍັງພໍ່ແມ່ເອີຍ. ໄປຫາເຍືອງໜູກໍບໍ່ໄດ້ຊ້ຳ. ໂຕນີ້ແຫຼະ ຊິແກງເອົາ. ອາຫານຈາກບ້ານກໍບໍ່ໄດ້ຖືມາ ຢູ່ບ້ານກໍບໍ່ມີຂອງກິນ ໄປໄຮ່ກໍມີແຕ່ກິນຜັກນີ້ແຫຼະ. ມານອນໄຮ່ແຕ່ລະເທື່ອນີ້ ເຮົາບໍ່ຫວັງດອກຊິໄດ້ກິນແນວແຊບ ຄັນເຮົາບໍ່ຖືມາຈາກບ້ານ. ເອົາລະ. ໂອເຄ. ໃສ່ໝາກເຜັດ. ອາຫານການກິນກໍບໍ່ມີຫຍັງ. ແຊບຢູ່ບໍ່ນໍ? ແຊບ. ໃສ່ນ້ຳປາອີກໜ້ອຍໜຶ່ງ. ດອກຜັກທອງຊື່ໆ. ໃສ່ໜ້ອຍໜຶ່ງເດີ ເຮົາກິນບໍ່ໄດ້. ນັ້ນແຫຼະ. ໃສ່ເຄື່ອງຫອມ. ປະມານນີ້ແຫຼະ ອາຫານການກິນຄືນນີ້ ພໍ່ແມ່ພີ່ນ້ອງເອີຍ. ຕົ້ມຜັກຊື່ໆ ກັບຕຳໝາກແຕງ ນ້ອງບົວພາເພິ່ນຈັດໃຫ້ ສອງເມນູ. ໜ້າຈະແຊບຢູ່. ຈະທານກ່ອນ. ເອົ້າ ເຈົ້າທີ່ເຈົ້າທາງ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າເດີ ລູກເຕົ້ານອນໃຊ້ຊີວິດຊີວາໃນປ່າໃນດົງ ຂໍໃຫ້ປອດໄພ ຢູ່ດີມີແຮງ. ມາ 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 ພໍ່ແມ່ພີ່ນ້ອງ ກິນເຂົ້າຊ່ວງ 9 ໂມງ ຫຼືວ່າ 10 ໂມງ. 9 ໂມງແລ້ວບໍ່? 10 ໂມງແລ້ວເນາະ. ເພາະວ່າດົນເຮົາໄປກ້ານເບິ່ງໜູ ແລ້ວກໍໄປເຍືອງເບິ່ງໜູ ບໍ່ໄດ້ພໍໂຕຊ້ຳ. ເຮົາບໍ່ໄດ້ຖືອາຫານຈາກບ້ານມາ ຄິດວ່າໄດ້ຂອງກິນ. ກິນຕຳໝາກແຕງກັບແກງຍອດຜັກທອງນີ້ແຫຼະ. ຊ່ວງຕອນທ່ຽງເຮົາກໍໄປຫາເກັບເຫັດກໍບໍ່ໄດ້ຊ້ຳ ມັນບໍ່ມີເຫັດປວກ. ໄປຊອກເຫັດປວກເມື່ອກີ້. ແຊບຢູ່ເດ້. ມື້ໜ້າແຊບກວ່ານີ້ອີກ. ຈະໄດ້ມາທີ່ພູມື້ວານນີ້ ເມື່ອຍບໍ່? ຮະ? ເມື່ອຍ ເມື່ອຍແຮງເນາະ. ແຕ່ວ່າຂ້ອຍເຫັນຄືວ່າຫຼາຍຄົນເນາະ ເຈົ້າເນາະ. ກໍຫຼາຍ ໄປຫາ ຝົນຕົກເນາະ. ຝົນຕົກແຮງ. ເຮົາເບິ່ງເຂົາເຈົ້າໄດ້ຂອງກິນ. ໄດ້ແລ້ວ ໄດ້ ບາງບໍ່? ຕົວແຮ່ນ. ແຮ່ນບໍ່? ອໍ ແຮ່ນກັບກົບ. ຄົນ 10 ປາຍກວ່າຄົນ 20 ຄົນເນາະ. ບາງເທື່ອກວ່າກໍ 20 ຄົນ. ນອນພູຜາເພິ່ນກໍມາຈາກນອນດົງເມື່ອວານນີ້ແຫຼະ ໄປນອນຫຼາຍຄົນ ໄປຫາເບຍຫຼາຍ. ໄປຫາເບຍຫຼາຍ ໂລໜຶ່ງລ້ານໜຶ່ງ. ແຕ່ເພື່ອເຮົາຊິໄດ້ໂລໜຶ່ງກໍຍາກແລ້ວ. ປະມານ 4-5 ຂີດແຫຼະ 4-5 ແສນ ກໍມີກຳລັງໃຈ. ບໍ່ເຖິງດອກ. ຂອງເຈົ້າກັບບ່າວຕ້ອມຫັ້ນປະມານ 2 ຂີດ. ຫຼັງຈາກພໍເຮົາກິນເຂົ້າ ເຮົາກໍຊິໄປເຍືອງເບິ່ງອັນໜູແລະເບິ່ງກີ່ ບໍ່ເຫັນ. ຊ່ວງນີ້ກໍຊິກຽມບ່ອນຢູ່ບ່ອນນອນ. ເອົ້າ ພໍ່ແມ່ພີ່ນ້ອງ ຊ່ວງນີ້ກໍຊິຂໍໂຕໄປກ່ອນ. ເຮົາມາເຈີກັນໃໝ່ໃນຕອນເຊົ້າມື້ອື່ນເນາະ. ຊິກະກຽມນອນກ່ອນ. ນອນກ່ອນເດີພໍ່ແມ່ພີ່ນ້ອງເອີຍ. ຊ່ວງນີ້ກໍປະມານ 10 ໂມງແລ້ວ ເມື່ອຍ ໄປເຍືອງເບິ່ງໜູກໍບໍ່ເຫັນຊ້ຳ. ປ້າ ພີ່ນ້ອງເອີຍ ຝົນຕົກປະມານ 1 ໂມງ ເຮົາຕື່ນຂຶ້ນມາ ນ້ອງບ່າວພາກໍນອນຫຼັບແລ້ວ. ໂອ້ ຝົນຕົກ. ພໍດີເຮົາຕື່ນຂຶ້ນມາພີ່ນ້ອງເອີຍ ຝົນຕົກ ຕົກແຕ່ຕົກບໍ່ແຮງ. ເອົ້າ ຊິເຂົ້າໄປນອນຕໍ່ອີກພີ່ນ້ອງເອີຍ. ພໍດີແຈ້ງ. ປ້າ ຕອນເຊົ້າມື້ນີ້ກໍມືດຄຶ້ມ ສົງໄສວ່າຝົນຊິຕົກຕອນທ່ຽງ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລະກໍຄອຍໃຫ້ກຳລັງໃຈໃຫ້ບ່າວເຜືອກຕະຫຼອດ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງເນາະ. ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຢ່າເຈັບຢ່າຈົນພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.